ໃຜຍັງໃຊ້ Price Action ເພື່ອເທຣດສ້າງກຳໄລໃນ Binary Option ບໍ່ ຫຼືວ່າໃນ XR Trade ບໍ່? ຫຼາຍໆຄົນກໍອາດຈະໃຊ້ຢູ່ເນາະ ປັດຈຸບັນນີ້ ເພື່ອເກັງກຳໄລໃນ Binary Option ຫຼືວ່າໃນ XR Trade. ແນ່ນອນ ສຳລັບ Price Action ນີ້ມັນຈະໃຊ້ແຕກຕ່າງກັນໄປ. ໃນ Binary Option ກໍຈະໃຊ້ແຕກຕ່າງ, ໃນ Forex ກໍຈະໃຊ້ແບບແຕກຕ່າງກັນເນາະ, ຈະບໍ່ໃຊ້ຄືກັນ. ສຳລັບ Price Action ກໍຄືເຮົາຈະສັງເກດເບິ່ງພຶດຕິກຳຂອງລາຄາ, ກໍຄືມັນຈະອ່ານວ່າຊ່ວງທີ່ເຮົາເຂົ້ານັ້ນ ຕະຫຼາດມັນເປັນແບບໃດ, ເປັນເທຣນຂາຂຶ້ນ ຫຼືວ່າຂາລົງ, ແລ້ວມັນຈະບອກວ່າເຮົາຄວນຕີຖານແນວຮັບຕ້ານຢູ່ຈຸດໃດ. ເຫັນບໍ່? ຕາມທີ່ເຮົາສັງເກດເບິ່ງ ລາຄາ ຫຼືວ່າຕະຫຼາດກຳລັງເປັນເທຣນຂາລົງ ນີ້ເນາະ, ກຳລັງເປັນເທຣນຂາລົງ ປຶບ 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 ເຂົາເຈົ້າຈະເອີ້ນວ່າ Price Action ກໍຄືຈະອ່ານເບິ່ງພຶດຕິກຳຂອງລາຄາເນາະ. ນີ້ເລີຍ ເຮົາຈະຮູ້ເລີຍວ່າ ໂອ້ ຕະຫຼາດຊ່ວງທີ່ເຮົາເຂົ້ານີ້ກຳລັງເປັນເທຣນຂາລົງ, ຕຽມຂາຍເລີຍເນາະ. ແລ້ວກະເຮົາຈະຮູ້ຈຸດທີ່ເຮົາຄວນຕີຖານແນວຮັບແນວຕ້ານວ່າ ອະດີດຂອງມັນນີ້ ເຫັນບໍ່ ມັນລົງມາຕ່ຳຈຸດນີ້ ແລ້ວມີການເດ້ງຂຶ້ນໄປຄືນ, ເຮົາກະສາມາດຕີຖານຢູ່ຈຸດນີ້ໄດ້ເນາະ. ສຳລັບວິທີນຳໃຊ້ Price Action ໃນ Binary Option ກໍເວົ້າງ່າຍໆ ຄື Price Action ນີ້ມັນຈະບົ່ງບອກວິທີສັງເກດເບິ່ງວ່າຕະຫຼາດຊ່ວງທີ່ເຮົາເຂົ້ານັ້ນມັນເປັນເທຣນຂາຂຶ້ນ ຫຼືວ່າຂາລົງ, ແລ້ວເຮົາຈະຮູ້ຈຸດຕີຖານແນວຮັບແນວຕ້ານ.